ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 27 ຕຸລາ 2025 ທີ່ສະຖານທີ່ພະແນກວັດທະນະທຳ ແລະ ການທ່ອງທ່ຽວ, ໂດຍມີທ່ານ ພຸດພັນ ແກ້ວວົງໄຊ ເລຂາພັກແຂວງ, ຮອງເຈົ້າແຂວງຫົວພັນ, ທ່ານ ເລ ກວຽນ ຄະນະປະຈຳພັກ, ຮອງອຳນວຍການໃຫຍ່ສະຖານີໂທລະພາບຫວຽດນາມ, ທ່ານ ສາຄອນ ພົມມະລາດ ຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຜູ້ຊີ້ນຳວິທະຍຸກະຈາຍສຽງແຫ່ງຊາດລາວ, ມີພາກສ່ວນທີ່ກ່ຽວຂ້ອງລາວ-ຫວຽດນາມເຂົ້າຮ່ວມ. ໂຄງການກໍ່ສ້າງວິທະຍຸກະຈາຍສຽງ ແລະ ໂທລະພາບແຂວງຫົວພັນ ມີມູນຄ່າການກໍ່ສ້າງທັງໝົດ 146 ຕື້ກວ່າດົງ. ໃນນັ້ນເປັນທຶນຊ່ວຍເຫຼືອລ້າຈາກລັດຖະບານຫວຽດນາມໃຫ້ແກ່ລັດຖະບານລາວຈຳນວນ 138 ຕື້ກວ່າດົງ ແລະ ທຶນສົມທົບຂອງລັດຖະບານລາວ 7.8 ຕື້ດົງ. ເຊິ່ງໂຄງການນີ້ຈະໄດ້ກໍ່ສ້າງຕາມລະບົບຕ່ອງໂສ້ເຕັກໂນໂລຢີທີ່ທັນສະໄໝ ຄື ລະບົບເຄື່ອງສົ່ງໂທລະພາບດິຈິຕອນ, ມີມາດຖານການສົ່ງສັນຍານໂທລະພາບພາກພື້ນດິນແບບດິຈິຕອນ, ໃຊ້ສຳລັບການສົ່ງສັນຍານໂທລະພາບ ແລະ ສື່ມີເດຍຜ່ານຄື້ນວິທະຍຸ ແລະ ມາດຕະຖານການສົ່ງສັນຍານດິຈິຕອນພາກພື້ນດິນລຸ້ນທີ 2, ໂດຍປະກອບມີອາຄານຕິດຕັ້ງເຄື່ອງສົ່ງສັນຍານ, ເສົາອັງແຕນສູງ 75 ແມັດ, ມີອາຄານເຮັດວຽກ, ຫ້ອງສະຕູດິໂອເພື່ອຜະລິດລາຍການ, ບັນດາຫ້ອງອັດພາສາເຜົ່າ. ນອກນັ້ນຍັງໄດ້ປະກອບລະບົບໄຟຟ້າ, ລະບົບປ້ອງກັນຟ້າຜ່າທີ່ທັນສະໄໝ, ລະບົບປ້ອງກັນອັກຄີໄພ ແລະ ອື່ນໆ. ຄາດວ່າທ້າຍປີ 2026 ແມ່ນຈະໃຫ້ສຳເລັດ. ໂຄງການກໍ່ສ້າງດັ່ງກ່າວ ເປັນຂອງຂວັນອັນລ້ຳຄ່າທີ່ມີຄວາມໝາຍສຳຄັນເລິກເຊິ່ງຈາກລັດຖະບານຫວຽດນາມມອບໃຫ້ແກ່ລັດຖະບານລາວ ກໍຄືແຂວງຫົວພັນ, ແມ່ນໂຄງການໜຶ່ງທີ່ນອນໃນແຜນການຮ່ວມມືລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ພາຍຫຼັງໂຄງການດັ່ງກ່າວໄດ້ຮັບການກໍ່ສ້າງສຳເລັດ ແລະ ເປີດການນຳໃຊ້, ຈະຊ່ວຍຕອບສະໜອງຕາມຄວາມຮຽກຮ້ອງຕ້ອງການໃນການພັດທະນາພື້ນຖານໂຄງລ່າງສື່ມວນຊົນໃຫ້ມີຄຸນນະພາບ, ເປັນລະບົບທັນສະໄໝ, ວ່ອງໄວ, ຊັດເຈນ ແລະ ທັນການ, ຈະກາຍເປັນກະບອກສຽງອັນສຳຄັນໃນການໂຄສະນາແນວທາງນະໂຍບາຍຂອງພາກລັດ ເພື່ອໃຫ້ສັງຄົມໄດ້ຮັບຮູ້ຢ່າງກວ້າງຂວາງ, ມີຫຼາກຫຼາຍເນື້ອໃນທີ່ຄົບຖ້ວນ, ເປັນແຫຼ່ງສະໜອງຂໍ້ມູນຂ່າວສານ ແລະ ໃຫ້ສາລະຄວາມຮູ້ຢ່າງຮອບດ້ານ, ເປັນການປະກອບສ່ວນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາແຂວງຫົວພັນໃນໄລຍະໃໝ່. ໂຄງການກໍ່ສ້າງສະຖານີວິທະຍຸກະຈາຍສຽງ ແລະ ໂທລະພາບແຂວງຫົວພັນ ຍັງຈະກາຍເປັນສັນຍະລັກແຫ່ງຄວາມສາມັກຄີ ແລະ ເປັນການເສີມຂະຫຍາຍສາຍພົວພັນມິດຕະພາບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດຖະບານ ແລະ ປະຊາຊົນສອງຊາດລາວ-ຫວຽດນາມ ໃຫ້ນັບມື້ແຕກດອກອອກຜົນ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ສູນອົບຮົມວິຊາຊີບຫ້ວຍກົງ ເມືອງວິລະບູລີ, ໄດ້ຈັດພິທີມອບຮັບງົວແມ່ພັນຈຳນວນເກົ້າໂຕ, ມູນຄ່າລວມ 36 ລ້ານກີບ ທີ່ຄອບຄົວທ່ານ ວາລິຍາ ສີຈັນທອງທິບ ເລຂາພັກເມືອງວິລະບູລີ ບໍລິຈາກເພື່ອໃຫ້ສູນດັ່ງກ່າວນຳໄປຂະຫຍາຍພັນ ແລະ ມອບລູກງົວໃຫ້ແກ່ກອງທຶນຊ່ວຍເຫຼືອຄອບຄົວຜູ້ດ້ອຍໂອກາດ. ໃຫ້ກຽດເຂົ້າຮ່ວມໂດຍຄະນະສົງເມືອງ, ທ່ານ ວາລິຍາ ສີຈັນທອງທິບ ກຳມະການປະຈຳພັກແຂວງ, ເລຂາພັກເມືອງ, ທ່ານ ສະມານ ອາເນກາ ຜູ້ອຳນວຍການໃຫຍ່ບໍລິສັດລ້ານຊ້າງມິເນໂຣນຈຳກັດ, ຕາງໜ້າຄະນະພັກ ແລະ ຄະນະປົກຄອງເມືອງວິລະບູລີ, ແຂກຈາກພາກເອກະຊົນ ແລະ ທີມງານໂຄງການ. ມາເຖິງປັດຈຸບັນ, ກອງທຶນຊ່ວຍເຫຼືອຄອບຄົວຜູ້ດ້ອຍໂອກາດ ໄດ້ມອບງົວແມ່ພັນຈຳນວນ 832 ໂຕ ໃຫ້ແກ່ 124 ຄອບຄົວ ໃນເຂດເປົ້າໝາຍຂອງໂຄງການ. ການບໍລິຈາກໃນຄັ້ງນີ້ ຖືເປັນການປະກອບສ່ວນທີ່ມີຄວາມໝາຍຄວາມສຳຄັນຈາກຄອບຄົວການນຳເມືອງ ໃນການສົ່ງເສີມກອງທຶນເພື່ອຊ່ວຍເຫຼືອຄອບຄົວທີ່ທຸກຍາກ ທີ່ບໍ່ມີເງື່ອນໄຂທຳການຜະລິດຢ່າງອື່ນ. ພິທີດັ່ງກ່າວໂດຍການເຂົ້າຮ່ວມຂອງພັນໂທ ອາລົງ ເພັດສຸລີ ຄະນະພັກ ຮອງກອງບັນຊາການປ້ອງກັນຄວາມສະຫງົບແຂວງອຸດົມໄຊ, ພັນໂທ ສົມໝອນ ພູມມີສຸກ ເລຂາຄະນະພັກຮາກຖານ, ຫົວໜ້າຫ້ອງ 506 ປ້ອງກັນຄວາມສະຫງົບແຂວງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ພັນໂທ ສີທັດ ສີຄຳເຕີຍ ຮອງຫົວໜ້າຫ້ອງ 506 ໄດ້ລາຍງານການເຄື່ອນໄຫວເກັບກູ້, ທ້ອນໂຮມອາວຸດເສິກ, ອາວຸດລ່າເນື້ອ, ວັດຖຸຕ້ອງຫ້າມ ແລະ ຕາປະທັບທີ່ໃຊ້ການບໍ່ໄດ້, ເຊິ່ງເປັນບັນຫາສຳຄັນ ແລະ ເປັນໄພອັນຕະລາຍຮ້າຍແຮງຕໍ່ມວນມະນຸດ, ເປັນອຸປະສັກກົດໜ່ວງຖ່ວງດຶງໃນການສ້າງສາພັດທະນາເສດຖະກິດສັງຄົມຂອງປະເທດຊາດ ກໍຄືແຂວງອຸດົມໄຊ, ເປັນບັນຫາການກໍ່ອາຊະຍາກຳປະເພດຕ່າງໆ ແລະ ຍັງໄດ້ນຳເອົາຄວາມຫາຍະນະມາສູ່ຊີວິດ ແລະ ຄອບຄົວ, ຕົກເປັນເປົ້າໝາຍໃນຫຼາຍແງ່. ເພື່ອສະກັດກັ້ນ ແລະ ຕ້ານບັນຫາດັ່ງກ່າວ, ພັກ ແລະ ລັດຖະບານຈຶ່ງໄດ້ວາງນະໂຍບາຍ, ປະກາດໃຊ້ກົດໝາຍ, ອອກນິຕິກຳຫຼາຍສະບັບໃນແຕ່ລະໄລຍະ ເພື່ອສະແດງເຈດຈຳນົງຮ່ວມກັນຕ້ານຢ່າງເປັນທາງການ, ເປັນຕົ້ນກົດໝາຍສະບັບເລກທີ 14/ສພຊ, ຄຳສັ່ງເລກທີ 563/ປກສ ແລະ ຄຳສັ່ງເລກທີ 11/ນຍ ວ່າດ້ວຍການເກັບກູ້ອາວຸດປືນເສິກ, ວັດຖຸລະເບີດ ແລະ ນິຕິກຳກົດໝາຍຕ່າງໆ ທີ່ເປັນບ່ອນອີງໃນການເຄື່ອນໄຫວຈັດຕັ້ງປະຕິບັດໃນໄລຍະຜ່ານມາ ເປັນຕົ້ນປີ 2024 ເຖິງປັດຈຸບັນ, ຄະນະຮັບຜິດຊອບພວກເຮົາສາມາດເກັບກູ້, ທ້ອນໂຮມອາວຸດເສິກ, ອາວຸດລ່າເນື້ອ, ວັດຖຸລະເບີດ ແລະ ຕາປະທັບທີ່ໃຊ້ການບໍ່ໄດ້, ເຊິ່ງປະກອບມີ ອາວຸດປືນເສິກ 117 ກະບອກ, ປືນສັ້ນ 68 ກະບອກ, ປືນຍາວ 49 ກະບອກ, ປືນເສິກໄດ້ຈາກຂອງກາງຄະດີ 75 ກະບອກ, ປືນສັ້ນ 29 ກະບອກ, ປືນຍາວ 46 ກະບອກ, ປືນລ່າເນື້ອ 2345 ກະບອກ, ລະເບີດ 36 ໜ່ວຍ, ໃນນີ້ລະເບີດຄວັນ 34 ໜ່ວຍ ແລະ ໝາກແຕກຄອນສອງໜ່ວຍ, ໝາກຟ້າ, ບົກຟ້າຈຳນວນ 400 ຫຼອດ, ຕາປະທັບທີ່ໃຊ້ການບໍ່ໄດ້ 756 ໜ່ວຍ, ໂດຍເຄື່ອງທີ່ນຳມາທຳລາຍໃນຄັ້ງນີ້ປະກອບມີ ອາວຸດລ່າເນື້ອ 2345 ກະບອກ ແລະ ຕາປະທັບທີ່ໃຊ້ການບໍ່ໄດ້ຈຳນວນ 759 ໜ່ວຍ. ໄດ້ຈັດຂຶ້ນໃນວັນທີ 28 ຕຸລາ 2025 ທີ່ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ເຊິ່ງຂະບວນແຫ່ແລ່ນທວນໄຟຄັ້ງນີ້ ໄດ້ເລີ່ມຈາກສີ່ແຍກໄຟແດງໂຮງໝໍມະໂຫສົດ ມຸ່ງໜ້າໄປສູ່ຫໍຫຼັກເມືອງ ເມືອງສີສັດຕະນາກ. ໃນນັ້ນນຳພາຂະບວນແຫ່ແລ່ນທວນໄຟ ຈຸດທີ 1 ໄລຍະທາງ 200 ແມັດ ໂດຍທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ຄະນະຮັບຜິດຊອບລະດັບຊາດຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນຳພາຂະບວນແຫ່ແລ່ນທວນໄຟ ແລ້ວມອບທວນໄຟສົ່ງຕໍ່ໃຫ້ທ່ານ ພຸດພັນ ແກ້ວວົງໄຊ ເລຂາຄະນະພັກແຂວງຫົວພັນ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟ ຈາກຈຸດທີ 2 ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານ ແຫວນເພັດ ລັດດາວົງ ກຳມະການປະຈຳພັກແຂວງສາລະວັນ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟ ຈາກຈຸດທີ 3 ໄລຍະທາງ 200 ແມັດ ແລະ ສົ່ງຕໍ່ໃຫ້ປະລິນຍາເອກ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ຮັບ ແລະ ສົ່ງຕໍ່ມອບໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ. ໃນພິທີ, ທ່ານ ພູວົງ ກິດຕະວົງ ຕາງໜ້າໃຫ້ຄະນະຮັບຜິດຊອບລະດັບຊາດຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ມີຄຳເຫັນຕໍ່ພິທີວ່າ ການແຫ່ແລ່ນທວນໄຟໃນມື້ນີ້ ເປັນຄັ້ງທີ 5 ທີ່ສືບຕໍ່ຈາກເມືອງຈັນທະບູລີ. ຈຸດປະສົງກໍເພື່ອເປັນການແຈ້ງຂ່າວ ແລະ ປຸກລະດົມໃຫ້ທົ່ວສັງຄົມ ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືບັນດາແຂວງໄດ້ຮັບຊາບ ແລະ ເປັນເຈົ້າການຮ່ວມກັນ ເປັນເຈົ້າພາບທີ່ດີໃນການຈັດງານແຂ່ງຂັນກິລາຄັ້ງນີ້ ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ເຊິ່ງຫວັງຢ່າງຍິ່ງວ່າ ການແຫ່ແລ່ນທວນໄຟ ຈະກາຍເປັນສັນຍະລັກແຫ່ງຄວາມສາມັກຄີ, ມິດຕະພາບອັນເປັນປຶກແຜ່ນ ແລະ ຄວາມເປັນຈິດໜຶ່ງໃຈດຽວຂອງຄະນະນຳນັກກິລາ ແລະ ນັກກິລາຈາກບັນດາແຂວງໃນທົ່ວປະເທດ, ພ້ອມກັນພັດທະນາວຽກງານກິລາກາຍະກຳ ເຊິ່ງເປັນໜຶ່ງໃນຫ້າຫຼັກມູນການສຶກສາແຫ່ງຊາດ ແລະ ສ້າງໃຫ້ໄດ້ນັກກິລາທີ່ດີເດັ່ນໃນວົງການກິລາລາວ. ກໍຄືການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ນັກກິລາດ້ວຍຫຼາຍຮູບຫຼາຍສີສັນ, ສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາໃຫ້ທຽບທັນກັບພາກພື້ນ ແລະ ສາກົນ. ດັ່ງຄຳຂວັນຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ວ່າ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ພັດທະນາ. ພ້ອມກັນນັ້ນກໍເພື່ອສືບຕໍ່ຊຸກຍູ້ການສ້າງຂະບວນການ ໃຫ້ມີລັກສະນະຕໍ່ເນື່ອງ ແລະ ຟົດຟື້ນ, ທັງເປັນການຈັດງານມະຫະກຳກິລາກາຍະກຳໃນທົ່ວປະເທດ ໃຫ້ປະສົບຜົນສຳເລັດຢ່າງມີໝາກຜົນ ແລະ ຈົບງາມ. ຕ່າງໆ. ທ່ານ ຄຳຫຼ້າ ອ່າງມາສາ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງສີໂຄດຕະບອງ ໄດ້ປະກອບຄຳເຫັນໃນຫົວຂໍ້ ການຈັດຕັ້ງນຳພາປັບປຸງພື້ນຖານໂຄງລ່າງ, ການແກ້ໄຂບັນຫານ້ຳຖ້ວມອັ່ງຂັງ, ການແກ້ໄຂຫ້າງຮ້ານເທີບເງີບ, ປ້າຍໂຄສະນາ ແລະ ສິ່ງປຸກສ້າງຕ່າງໆ ທີ່ບໍ່ຖືກຕ້ອງອອກຈາກເຂດສະຫງວນທາງຫຼວງ, ຕະຄອງຫ້ອງນ້ຳໃຫ້ຖືກຕ້ອງຕາມກົດໝາຍທາງຫຼວງ, ກົດໝາຍຜັງເມືອງ, ກົດໝາຍປ້າຍ ແລະ ກົດໝາຍທີ່ກ່ຽວຂ້ອງອື່ນໆ ຕໍ່ກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 4 ສະໄໝທີ 8 ເຊິ່ງຈັດຂຶ້ນໃນວັນທີ 27 ຕຸລາຜ່ານມາວ່າ ໃນ 9 ເດືອນຜ່ານມາໄດ້ສຸມໃສ່ຄື ວຽກສ້ອມແປງຟື້ນຟູທາງໃນປີ 2025 ໄດ້ຮັບບ້ວງງົບປະມານປະຈຳປີສອງໂຄງການ. ສຳລັບບ້ວງເງິນເກີນແຜນປີ 2024 ຈັດຕັ້ງປະຕິບັດປີ 2025 ໄດ້ຮັບອະນຸມັດ 10 ເສັ້ນ, ໂຄງການສະເໜີໃໝ່ປະຈຳປີ 2025 ປະເພດ 5 ພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ ມອບໃຫ້ຟື້ນຟູສ້ອມແປງເປັນທາງຮ່ອມເບຕົງມີສີ່ໂຄງການ. ນອກຈາກເມືອງໄດ້ຈັດຕັ້ງປະຕິບັດແລ້ວ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ກໍໄດ້ຮັບງົບປະມານກຽມຈະປະຕິບັດເຊັ່ນ ທາງຮ່ອມບ້ານຫຼັກຫີນ ໂນນສະຫວ່າງ, ທາງບ້ານດອນສິງຊູ ແລະ ເລັ່ງດ່ວນແກ້ໄຂໃຫ້ສຳເລັດກ່ອນສະເຫຼີມສະຫຼອງວັນຊາດຄົບຮອບ 50 ປີ ເຊັ່ນ ສ້ອມແປງຖະໜົນສີທອງ ແລະ ເສັ້ນທາງທີ່ເປ່ເພຫຼາຍເສັ້ນ, ທາງແຕ່ບ້ານນາແຮ່ຫາວຽງສະຫວັນຫາສີບຸນເຮືອງ ຢູ່ໃນແຜນຟື້ນຟູເປັນທາງເບຕົງ ຈະເລີ່ມລົງມືໃນທ້າຍປີນີ້. ການແກ້ໄຂບັນຫານ້ຳຖ້ວມອັ່ງຂັງ ພວກເຮົາໄດ້ຂຶ້ນແຜນ ແລະ ໄດ້ຮັບອະນຸມັດອະນາໄມລວງຮ່ອງລະບາຍນ້ຳທຳມະຊາດ, ຮ່ອງນ້ຳແຄມທາງຢ່າງຕໍ່ເນື່ອງໃນແຕ່ລະປີ ເປັນຕົ້ນ ຮ່ອງລະບາຍນ້ຳຖະໜົນສຸພານຸວົງ, ຖະໜົນ 13 ເໜືອ ສີໄຄຫາສີເກີດ, ວຽກແກ້ໄຂເຖີບເງີປ້າຍໂຄສະນາ ໄດ້ມອບໃຫ້ໜ່ວຍງານກວດກາຜັງເມືອງຄຸ້ມຄອງການປຸກສ້າງ ໂດຍສົມທົບກັບຫ້ອງການອຸດສາຫະກຳ ແລະ ການຄ້າ ແລະ ບ້ານ ລົງຕິດຕາມກວດກາການປຸກສ້າງ, ໂດຍສະເພາະການຕໍ່ເຖີບເງີບຂາຍເຄື່ອງ ຢູ່ຕາມແຄມຖະໜົນເປັນປົກກະຕິໃນແຕ່ລະວັນ. ຜ່ານການຈັດຕັ້ງປະຕິບັດ ສາມາດຂຶ້ນບັນຊີ ແລະ ແນະນຳໃຫ້ດັດແປງ, ຍົກຍ້າຍອອກຈາກເຂດສະຫງວນທາງໃນເກົ້າຖະໜົນໃຫຍ່ ແລະ ຍັງມີ 1,523 ເຖີບເງີບ ທີ່ຍັງແກ້ໄຂບໍ່ທັນໄດ້ຕາມຄາດໝາຍ. ສ່ວນການຄຸ້ມຄອງປ້າຍໂຄສະນາປີ 2025 ໄດ້ອອກອະນຸຍາດ 272 ປ້າຍ, ໃນນັ້ນຕິດຕັ້ງໃໝ່ 99 ປ້າຍ, ສືບຕໍ່ 173 ປ້າຍ. ໃນໄລຍະຜ່ານມາ, ການຕິດຕັ້ງປ້າຍໂຄສະນາເຫັນວ່າ ບາງພາກສ່ວນຍັງບໍ່ສອດຄ່ອງກັບລະບຽບ, ເຊິ່ງໄດ້ແຈ້ງເຕືອນຫຼາຍຄັ້ງ ແລະ ໄດ້ຮ່ວມກັບພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໃຊ້ມາດຕະການຕັດ, ຮື້ຖອນ ຢູ່ຖະໜົນອາຊຽນໄດ້ 98 ປ້າຍ ແລະ ຖະໜົນສີທອງໄດ້ 333 ປ້າຍ. ນີ້ແມ່ນພາບຂອງເຈົ້າຂອງທີ່ຖືກໂຈນມັດແຂນຕິດໃສ່ກັນ, ພ້ອມທັງຖືກເອົາປືນຈີ້ຫົວແຕ່ລະຄົນ. ຖ້າເໜັງຕີງຈະຖືກຍິງທັນທີ. ນີ້ແມ່ນການບອກເລົ່າຈາກເຈົ້າຂອງເຮືອນດັ່ງກ່າວ. ພັນໂທ ຈິດຕະວົງ ໄຊພະວົງ ຫົວໜ້າພະແນກຕຳຫຼວດກອງບັນຊາການປ້ອງກັນຄວາມສະຫງົບເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ໃຫ້ຮູ້ຂໍ້ມູນເບື້ອງຕົ້ນກ່ຽວກັບເຫດການປຸ້ນຊັບຢູ່ບ້ານດົງຊຽງດີ ໜ່ວຍ 30 ເມືອງນາຊາຍທອງ ນະຄອນຫຼວງວຽງຈັນ ໃນມື້ວັນທີ 26 ຕຸລາ ປີ 2025 ນີ້ວ່າ ເຫດການເກີດຂຶ້ນທີ່ເຮືອນຂອງທ້າວ ເນັງ ຍົງຈະ ອາຍຸ 52 ປີ ອາຊີບຄ້າຂາຍຢູ່ບ້ານດົງຊຽງດີ ເຊິ່ງເປັນເຮືອນວິນລາຊັ້ນດຽວ, ເຊິ່ງໃນມື້ເກີດເຫດມີຄົນຢູ່ເຮືອນເຈັດຄົນ. ເຫດການເກີດຂຶ້ນໃນມື້ວັນທີ 26 ຕຸລາ ປີ 2025 ເວລາ 20 ໂມງ 30 ນາທີ. ໄດ້ມີຄົນຮ້າຍເປັນເພດຊາຍຈຳນວນທັງໝົດປະມານ 17 ຫາ 18 ຄົນ ໃນຊຸດສີດຳ, ໃສ່ໝວກ, ໃສ່ຜ້າປິດປາກ, ສາມາດເວົ້າພາສາມົ້ງໄດ້, ມີອາວຸດຄົບມື ເປັນປະເພດປືນສັ້ນ ແລະ ປືນອາກາສອງກະບອກ, ໄດ້ປີນກຳແພງຮົ້ວດ້ານຫຼັງເຂົ້າມາໃນເຮືອນຂອງທ້າວ ເນັງ ຍົງຈະ ແລ້ວຄົນຮ້າຍກໍໄດ້ງັດປະຕູດ້ານຫຼັງຂອງເຮືອນ. ຫຼັງຈາກນັ້ນ ໄດ້ມີຄົນຮ້າຍຈຳນວນຫ້າຫາຫົກຄົນ ເຂົ້າມາພາຍໃນເຮືອນ ແລະ ໄດ້ຈັບແຕ່ລະຄົນໃສ່ກັບມືຂັດຫຼັງໄວ້, ພ້ອມທັງເອົາທຸກຄົນທີ່ຢູ່ໃນເຮືອນມາຂັງລວມກັນໄວ້ໃນຫ້ອງທີ 4. ຄົນຮ້າຍໄດ້ຈັບຜູ້ໃຫຍ່ທັງໝົດ ແລ້ວໃຊ້ສະກອດພັນໃສ່ໜ້າ, ພັນໃສ່ຕາໄວ້. ຈາກນັ້ນ ຄົນຮ້າຍໄດ້ງັດແຕ່ລະຫ້ອງ. ພໍຮອດຫ້ອງທີ 3 ຄົນຮ້າຍໄດ້ງັດປະຕູເຂົ້າໄປ, ແຕ່ເຈົ້າຂອງທີ່ຢູ່ໃນຫ້ອງຮູ້ໂຕກ່ອນ, ຈຶ່ງໄດ້ເອົາໂຕລີ້ຊ່ອນຢູ່ກ້ອງຕຽງໃນຫ້ອງນອນ, ເຮັດໃຫ້ຄົນຮ້າຍບໍ່ເຫັນ. ຄົນຮ້າຍໄດ້ໃຊ້ເຫຼັກງັດເຂົ້າຄົ້ນເອົາຊັບສິນວັດຖຸມີຄ່າແຕ່ລະຫ້ອງແລ້ວ, ຄົນຮ້າຍກໍໄດ້ເອົາຕູ້ເຊບຂະໜາດປະມານ 40 ຄູນ 80 ຊັງຕີແມັດ ອອກໄປນຳ, ເຊິ່ງໃຊ້ເວລາໃນການກໍ່ເຫດຄັ້ງນີ້ປະມານ 10 ນາທີ. ສຳລັບຜົນເສຍຫາຍໃນເບື້ອງຕົ້ນ ແມ່ນມີຄຳ 38 ບາດ, ເງິນກີບ, ເງິນບາດ, ເງິນໂດລາຈຳນວນໜຶ່ງ ແລະ ໂທລະສັບ. ປັດຈຸບັນເຈົ້າໜ້າທີ່ກຳລັງເລັ່ງປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ ໃນການຕິດຕາມຊອກຄົ້ນຫາເປົ້າໝາຍສົງໄສ, ເກັບກຳຂໍ້ມູນນຳພະຍານແວດລ້ອມອ້ອມຂ້າງອື່ນ ເພື່ອຊອກນຳຕົວກຸ່ມຄົນຮ້າຍມາດຳເນີນຄະດີຕາມລະບຽບກົດໝາຍ. ໃນວັນທີ 27 ຕຸລາ 2025 ນີ້, ທ່ານ ວັນໄຊ ຜ່ອງສະຫວັນ ເຈົ້າແຂວງແຂວງຄຳມ່ວນ ພ້ອມດ້ວຍຄະນະພະແນກການ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວຕິດຕາມຊຸກຍູ້ການຜະລິດເຄື່ອງປັ້ນດິນເຜົາຂອງຄອບຄົວທ່ານ ໄວພົດ ບຸດຍັງ ຄະນະກຸ່ມຫັດຖະກຳເຄື່ອງປັ້ນດິນເຜົາບ້ານໜອງບົກ ແຂວງຄຳມ່ວນ. ເຊິ່ງການຜະລິດເຄື່ອງປັ້ນດິນເຜົາຂອງທ່ານ ໄວພົດ ບຸດຍັງ ຄະນະກຸ່ມຫັດຖະກຳເຄື່ອງປັ້ນດິນເຜົາບ້ານໜອງບົກ ແມ່ນໄດ້ເລີ່ມສືບທອດມາຈາກລຸ້ນຕໍ່ລຸ້ນ ມາຮອດປັດຈຸບັນ ຜະລິດຕະພັນ ທີ່ໄດ້ຜະລິດອອກມາແມ່ນມີຫຼາຍຮູບແບບ ໂດຍການນຳໃຊ້ເຄື່ອງມືທີ່ທັນສະໄໝ ຕ່າງຈາກເມື່ອກ່ອນ. ເຊິ່ງໃນເມື່ອກ່ອນແມ່ນຍັງນຳໃຊ້ເຄື່ອງມືທີ່ປະຖົມປະຖານ ໂດຍການເອົາມືໝູນວົງລໍ້ແລ້ວ ຈຶ່ງໄດ້ທຳການປັ້ນຕາມລູກຄ້າສັ່ງ, ເຊິ່ງເຮັດໃຫ້ການຜະລິດອອກມາໄດ້ຈຳນວນໜ້ອຍ. ແຕ່ມາຮອດປັດຈຸບັນແມ່ນໄດ້ເຄື່ອງມືທີ່ທັນສະໄໝ ໂດຍນຳໃຊ້ຈັກໄຟຟ້າເຂົ້າໃນຂັ້ນຕອນການຜະລິດ ແລະ ສາມາດຜະລິດອອກມາໄດ້ຈຳນວນຫຼາຍ, ເຊິ່ງຜະລິດຕະພັນທີ່ຜະລິດອອກມາປະກອບມີ ຄົກ, ໂຖໃສ່ນ້ຳ ແລະ ຈອກນ້ຳ. ກຸ່ມຫັດຖະກຳເຄື່ອງປັ້ນດິນເຜົາບ້ານໜອງບົກ ມີສະມາຊິກທັງໝົດ 52 ຄອບຄົວ, ບໍ່ໄດ້ເຂົ້າກຸ່ມ 27 ຄອບຄົວ, ມີຄະນະກຸ່ມສາມທ່ານ, ເຊິ່ງບັນດາຄະນະກຸ່ມແມ່ນໄດ້ເຄື່ອນໄຫວຕາມພາລະບົດບາດ, ສິດ ແລະ ລະບຽບການຕ່າງໆຂອງກຸ່ມ, ໂດຍການຊີ້ນຳຊຸກຍູ້ຕິດຕາມຈາກຫ້ອງການອຸດສາຫະກຳ ແລະ ການຄ້າເມືອງ. ໃນໂອກາດທີ່ລົງມາຕິດຕາມເບິ່ງການຜະລິດເຄື່ອງປັ້ນດິນເຜົາໃນຄັ້ງນີ້, ທ່ານ ວັນໄຊ ພອງສະຫວັນ ກໍໄດ້ເນັ້ນໃຫ້ທ່ານ ໄວພົດ ບຸນຍັງ ຄະນະກຸ່ມຫັດຖະກຳເຄື່ອງປັ້ນດິນເຜົາບ້ານໜອງບົກ ສືບຕໍ່ໃນການຜະລິດເຄື່ອງປັ້ນດິນເຜົາ, ໂດຍສະເພາະແມ່ນຜະລິດອອກມາໃຫ້ໄດ້ຈຳນວນຫຼາຍ, ສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງຕະຫຼາດ. ຜະລິດຕະພັນທຸກປະເພດຕ້ອງມີໂລໂກ້, ມີເຄື່ອງໝາຍການຄ້າທີ່ສາມາດບົ່ງບອກໄດ້ເຈົ້າຂອງຜູ້ຜະລິດ ແລະ ມີແນວຫໍ່ຫຸ້ມຜະລິດຕະພັນທີ່ສວຍງາມ, ເພື່ອເຮັດໃຫ້ນັກທ່ອງທ່ຽວ ແລະ ຜູ້ຄົນຕ່າງໆ ໄດ້ຊື້ໄປໄວ້ນຳໃຊ້ ແລະ ຊື້ໄປເປັນຂອງຕ້ອນຂອງຝາກຕ່າງໆ. ສາກົນ ພວກເຮົາກໍໄດ້ໃຊ້ທຸງດັ່ງກ່າວນີ້ ຊຶ່ງປະກອບດ້ວຍນັກຮຽນຍິງ 34 ນ້ອງ ແລະ ຕໍ່ມາດ້ວຍອ້າຍນ້ອງ. ປັດຈຸບັນການຝຶກຊ້ອມຂອງຂະບວນສວນສະໜາມ, ນາງສາວຖືປ້າຍ ແລະ ການສະແດງສິລະປະວັດທະນະທຳຂອງນ້ອງນັກຮຽນ ແມ່ນເລີ່ມຝຶກຊ້ອມກ້າວເຂົ້າສູ່ອາທິດທີ 3 ພາຍຫຼັງທີ່ໄດ້ມີການເຕົ້າໂຮມກ້ອນກຳລັງແຕ່ວັນທີ 8 ຕຸລາ ແລະ ເລີ່ມຝຶກຊ້ອມຢ່າງເປັນທາງການໃນວັນທີ 13 ຕຸລາ 2025 ເປັນຕົ້ນມາ ເພື່ອກຽມໃສ່ໃນພິທີເປີດປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ຫຼື ນະຄອນຫຼວງວຽງຈັນເກມ ທີ່ຈະຈັດຂຶ້ນໃນລະຫວ່າງວັນທີ 15 ຫາ 25 ພະຈິກທີ່ຈະມາເຖິງນີ້. ໂດຍເຫັນໄດ້ເຖິງຄວາມໝາຍຄວາມສຳຄັນຂອງຂະບວນການທຸກກ້ອນກຳລັງ ທີ່ຈະປະກອບສ່ວນໃສ່ງານມະຫະກຳຄັ້ງນີ້ໃຫ້ມີຜົນສຳເລັດ ແລະ ເປັນເຈົ້າພາບທີ່ດີໃນການຕ້ອນຮັບບັນດາການນຳ, ນັກກິລາ ແລະ ມວນຊົນຈາກທຸກແຂວງທົ່ວປະເທດ. ດັ່ງນັ້ນ, ໃນວັນທີ 29 ຕຸລາ 2025 ຜ່ານມາ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12, ທ່ານ ບົວເງິນ ສາພູວົງ ຄະນະຮັບຜິດຊອບລະດັບຊາດ ພ້ອມດ້ວຍຄະນະ ກໍໄດ້ລົງຕິດຕາມ ແລະ ໃຫ້ກຳລັງໃຈການຝຶກຊ້ອມຂອງບັນດານ້ອງນັກຮຽນ ທີ່ຮ່ວມປະກອບສ່ວນໃນຂະບວນສວນສະໜາມ, ນາງສາວຖືປ້າຍ ແລະ ການສະແດງສິລະປະວັດທະນະທຳ ລວມທັງໝົດ 1855 ນ້ອງ ທີ່ຮ່ວມຝຶກຊ້ອມຢູ່ໃນສີ່ຈຸດຄື ມສ ວຽງຈັນ, ມສ ມິດຕະພາບລາວ-ຫວຽດ, ສະໜາມມ້າ ແລະ ມສ ຕານມີໄຊ. ໃນນີ້, ຈຸດທີໜຶ່ງຢູ່ ມສ ວຽງຈັນ ແມ່ນຂະບວນສວນສະໜາມ, ນາງສາວຖືປ້າຍ ແລະ ແຫ່ແລ່ນທວນໄຟ ລວມທັງໝົດ 805 ນ້ອງ ຈາກໂຮງຮຽນ ມສ ວຽງຈັນ. ຊຶ່ງຄວາມຄືບໜ້າໃນການກະກຽມພິທີທາງການນີ້ ມາຮອດປັດຈຸບັນນີ້ ພວກເຮົາກໍມີຄວາມພ້ອມສູງ. ຊຶ່ງໃນນີ້ເນາະ ຈຳນວນພົນແມ່ນພວກເຮົາເອົາຈາກນ້ອງນັກຮຽນ ມສ ວຽງຈັນ ທັງໝົດ 555 ນ້ອງ, ຊຶ່ງໄດ້ເລີ່ມການຝຶກຊ້ອມມາແຕ່ວັນທີ 13 ເດືອນ 10 ເປັນຕົ້ນມາ ແລະ ກ່ອນໜ້ານັ້ນພວກເຮົາກໍໄດ້ກະກຽມຄວາມພ້ອມເລີ່ມແຕ່ວັນທີ 8 ເດືອນ 10 ເປັນຕົ້ນມາ. ຊຶ່ງໃນນີ້ການຝຶກຊ້ອມພວກເຮົາໄດ້ກຳນົດມີຢູ່ສາມຫຼັກການໃຫຍ່ ຄືການຝຶກຊ້ອມໃນພາກເຊົ້າ ພວກເຮົາຈະເລີ່ມ 6 ໂມງຫາ 8 ໂມງ ແມ່ນຝຶກຊ້ອມຂະບວນແຫ່ ແລະ ແລ່ນທວນໄຟ ຊຶ່ງພວກເຮົາໄດ້ດຳເນີນມາເປັນສອງໄລຍະ. ໄລຍະທຳອິດແມ່ນພວກເຮົາໄດ້ເລີ່ມແລ່ນເກົ້າຕົວເມືອງ ຊຶ່ງບັນດາທ່ານກໍໄດ້ຕິດຕາມມາເນາະ, ຊຶ່ງພວກເຮົາມີຜົນສຳເລັດມາແລ້ວຫ້າເມືອງຫຼັກ, ຍັງອີກຢູ່ສາມ ສີ່ເມືອງຕໍ່ໄປນີ້ ແລະ ໄລຍະທີສອງເປັນພິທີທີ່ເປັນທາງການ ຄືພວກເຮົາຈະໄດ້ເລີ່ມຕົ້ນແຫ່ ແລະ ແລ່ນທວນໄຟ ຕິດພັນກັບຂໍໄຟສັກສິດໃນວັນທີ 14 ເດືອນ 11 ເດືອນພະຈິກທີ່ຈະມາຮອດນີ້ ຊຶ່ງເປັນມື້ທີ່ມີຄວາມໝາຍຄວາມສຳຄັນ ຊຶ່ງປະກອບດ້ວຍ 255 ນ້ອງ ຈະແລ່ນຕາມເສັ້ນທາງຫຼັກຂອງນະຄອນຫຼວງວຽງຈັນ ເລີ່ມຕົ້ນຈາກພະທາດຫຼວງ ແລະ ໄປສິ້ນສຸດຢູ່ຫຼັກ 16 ແລະ ລຳດັບຕໍ່ມາພວກເຮົາຈະສືບຕໍ່ເຂົ້າພິທີ ເຂົາເອີ້ນວ່າສະເຫຼີມສະຫຼອງ ຫຼືວ່າເປີດການທົດລອງພິທີໃຫຍ່ໃນວັນທີ 13 ພະຈິກເນາະ, ຊຶ່ງພວກເຮົາຈະໄດ້ຄົບຊຸດໃນການຝຶກຊ້ອມ ນັບແຕ່ກ່ອນສວນສະໜາມ, ນາງສາວຖືປ້າຍ ແລະ ຈູດທວນໄຟໃນສະໜາມ, ຊຶ່ງພວກເຮົາຈະນຸ່ງເຄື່ອງຊຸດເປັນ ປັນຊຸດທີ່ຄົບຊຸດ. ສະນັ້ນຂໍເຊີນຊວນເນາະ ບັນດາພໍ່ແມ່ປະຊາຊົນກໍດີ ບັນດາອົງການຈັດຕັ້ງກໍດີ ລວມທັງພໍ່ແມ່ທັງເອື້ອຍນ້ອງທີ່ສະໜັບສະໜູນເຂົ້າຮ່ວມການໃຫ້ກຳລັງໃຈຊົມເຊຍບັນດານ້ອງຂອງພວກເຮົາ ນະໂອກາດນີ້. ແລ້ວກໍຂໍຂອບໃຈເນາະ ທັງທີວີເພິ່ນໃຫ້ການສະໜັບສະໜູນໃນການມາຕິດຕາມຂ່າວ ໃນການຊຸກຍູ້ໃຫ້ກຳລັງໃຈໃນກ້ອນຂະບວນດັ່ງກ່າວນີ້ມີຜົນສຳເລັດ ຈົນກວ່າຈະສຳເລັດການປິດງານຢ່າງເປັນທາງການ. ຂໍຂອບໃຈ. ຈຸດຝຶກຊ້ອມ ມສ ວຽງຈັນແລ້ວ, ທາງຄະນະການນຳກໍໄດ້ເດີນທາງລົງໄປຕິດຕາມຊຸກຍູ້ ແລະ ໃຫ້ກຳລັງໃຈການຝຶກຊ້ອມຂອງນ້ອງນັກຮຽນ ຢູ່ໂຮງຮຽນ ມສ ມິດຕະພາບລາວຫວຽດ ທີ່ພ້ອມຝຶກແອບຂອງຂະບວນສິລະປະວັດທະນະທຳ ໃນກ້ອນສະແດງລາຍການສາມັກຄີບັນດາເຜົ່າ ທີ່ໃຊ້ຈຳນວນນັກສະແດງ 450 ນ້ອງ, ສືບຕໍ່ລົງໄປຕິດຕາມຢູ່ເດີ່ນສະໜາມມ້າ ເບິ່ງການຝຶກແອບການສະແດງສິລະປະວັດທະນະທຳ ໃນລາຍການເຊີດຊວງເຮືອ ທີ່ມີນັກສະແດງຈາກສອງພາກສ່ວນຄື ນ້ອງນັກຮຽນໂຮງຮຽນ ມ.ປາຍໂນນສະຫວ່າງ ແລະ ກົມໂຄສະນາອົບຮົມ ກອງສິລະປາກອນ ກະຊວງປ້ອງກັນຄວາມສະຫງົບ ຈຳນວນ 450 ຄົນ ແລະ ປິດທ້າຍລົງໄປຕິດຕາມການຝຶກແອບຢູ່ຈຸດ ມສ ຕານມີໄຊ ທີ່ພວມຝຶກແອບລາຍການຊາວໜຸ່ມຜູ້ເຂັ້ມແຂງ ຄືການເຜີຍແຜ່ສິລະປະການຕໍ່ສູ້ມວຍລາຍລາວ ລວມນັກສະແດງທັງໝົດ 450 ຄົນ ທີ່ມາຈາກ ມສ ຕານມີໄຊ ແລະ ມສ ສີວິໄລ ຮ່ວມປະກອບສ່ວນການສະແດງ. ມື້ນີ້ພວກເຮົາກໍໄດ້ມາເບິ່ງການຝຶກຊ້ອມກ່ອນການສະແດງ ເຊິ່ງປະກອບສ່ວນເຂົ້າໃນພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນພວກເຮົາເປັນເຈົ້າພາບ. ອັນນັ້ນກໍຖືວ່າງານມະຫະກຳກິລາແຫ່ງຊາດຄັ້ງທີ 12 ພວກເຮົານີ້ ກໍເປັນຂະບວນການທີ່ສຳຄັນທີ່ສຸດໃຫ້ແກ່ ເພື່ອເປັນການກະກຽມສະເຫຼີມສະຫຼອງວັນສ້າງຕັ້ງ ສປປ ລາວ ພວກເຮົາຄົບຮອບ 50 ປີ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນ ແລະ ຊາວປວງຊົນລາວທັງຊາດກໍມີຄວາມເອກອ້າງທະນົງໃຈ. ອັນນີ້ເປັນຂະບວນການໜຶ່ງໃນການປະກອບສ່ວນ ເຮັດໃຫ້ງານສະເຫຼີມສະຫຼອງວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ມີບັນຍາກາດຟົດຟື້ນ ແລະ ເປັນການຮ່ວມແຮງຮ່ວມໃຈ ລະດົມກຳລັງແຮງສັງຄົມທົ່ວທັງໝົດຂອງທົ່ວປະເທດນີ້ແຫຼະ ເພາະວ່າງານມະຫະກຳກິລາພວກເຮົາຈະມາທັງໝົດໃນ 18 ແຂວງທົ່ວປະເທດ ລວມທັງນະຄອນຫຼວງ ແລະ ບັນດາກະຊວງ. ກະຊັ້ນກໍເປັນການປະກອບສ່ວນເຮັດໃຫ້ຂະບວນການວັນຊາດຂອງເຮົາມີຄວາມໝາຍຄວາມສຳຄັນຍິ່ງ. ເຊິ່ງໄລຍະຜ່ານມາພວກເຮົາກໍໄດ້ມີການຈັດຕັ້ງປະຕິບັດໜ້າທີ່ວຽກງານຕາມແຜນການ ໂດຍສະເພາະນະຄອນຫຼວງວຽງຈັນພວກເຮົານີ້ ໃນນາມເປັນພື້ນທີ່ໃນການຈັດງານມະຫະກຳກິລາແຫ່ງຊາດ ກໍຄືການຈັດງານສະເຫຼີມສະຫຼອງວັນສ້າງຕັ້ງ ສປປ ລາວ ພວກເຮົານີ້ ວັນຊາດ 2 ທັນວານີ້. ກະຊັ້ນວຽກງານການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ການແກ້ໄຂບັນຫາປາກົດການຕ່າງໆ ກໍເປັນໜ້າທີ່ລວມຂອງທົ່ວສັງຄົມ ເພື່ອປະກອບສ່ວນໃຫ້ແກ່ເຈົ້າໜ້າທີ່ທີ່ກ່ຽວຂ້ອງ ຮ່ວມແຮງຮ່ວມໃຈກັນ ເຮັດແນວໃດຕ້ອງຮັບປະກັນຄວາມສະຫງົບ, ຄວາມປອດໄພ, ຄວາມເປັນລະບຽບຮຽບຮ້ອຍ 100% ເຮັດໃຫ້ງານສະເຫຼີມສະຫຼອງວັນຊາດຂອງເຮົາທີ່ຈະມາເຖິງນີ້ ຕ້ອງເປັນອັນເອກອ້າງທະນົງໃຈຂອງປວງຊົນລາວທັງຊາດ. ເຮົາມາເບິ່ງໃນການຮັບຊົມໃນການຝຶກຊ້ອມມື້ນີ້ ກໍຖືວ່າ ເຖິງວ່າພວກເຮົາມີເວລາໜ້ອຍ, ການເຕົ້າໂຮມກໍມີຄວາມຫຍຸ້ງຍາກຫຼາຍຢ່າງ, ແຕ່ກໍສາມາດຜ່ານຜ່າມາເບິ່ງແລ້ວ ກໍຖືວ່າການຝຶກຊ້ອມ, ການເອົາໃຈໃສ່ຂອງຄູອາຈານສິດສອນ ກໍຄືບັນດານ້ອງນັກຮຽນ, ລູກຫຼານນັກຮຽນນີ້ ກໍຖືວ່າມີຄວາມຕັດສິນໃຈສູງ, ມີຄວາມໂດດເດັ່ນ, ສວຍສົດງົດງາມໃນບົດດັ່ງກ່າວນີ້. ຄວາມພ້ອມພຽງຮຽງໜ້າກັນ, ຄວາມຕັດສິນໃຈຮ່ວມກັນ, ອັນນີ້ກໍຖືວ່າມີຄວາມກ້າວໜ້າ ຫຼືວ່າມີຄວາມແບບພໍອົກພໍໃຈໃນການຝຶກຊ້ອມຫັ້ນນະ. ມາເບິ່ງການຝຶກຊ້ອມນີ້ ກໍຖືວ່າພວກເຮົາສາມາດນຳເຂົ້າໄປສູ່ໃນການສະແດງໃນມື້ພິທີເປີດງານໄດ້. ອັນນີ້ກໍຄິດວ່າ ສ່ວນວ່າຊິແມ່ນມີການກະກຽມດ້ານພື້ນຖານຕ່າງໆ ສືບຕໍ່ໃນການປັບປຸງ ກະແມ່ນ ກະທາງຄູອາຈານເພິ່ນກໍຊິໄດ້ສືບຕໍ່ປັບປຸງ ເພື່ອໃຫ້ໄດ້ມີຄວາມເຂັ້ມແຂງຕື່ມຂຶ້ນອີກ. ຖືວ່າມາຮອດນີ້ ຖືວ່າການຝຶກຊ້ອມນີ້ ຂ້າພະເຈົ້າວ່າມີຄວາມຄົບຖ້ວນສົມບູນ ເປັນພື້ນຖານແລ້ວ ໃຫ້ແກ່ການຝຶກຊ້ອມຂອງພວກເຮົາ. ກ້ອນກຳລັງທັງ 1,855 ຄົນ ທີ່ພວມຝຶກແອບຢູ່ໃນສີ່ຈຸດນີ້ ແມ່ນຈະເປັນກ້ອນກຳລັງຫຼັກຂອງຂະບວນສວນສະໜາມ, ນາງສາວຖືປ້າຍ ແລະ ການສະແດງສິລະປະວັດທະນະທຳ ທີ່ພວກເຮົາຈະໄດ້ຮັບຊົມ ແລະ ໄດ້ເຫັນໃນມື້ເປີດປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ແລະ ຍັງເຫຼືອເວລາອີກບໍ່ເຖິງເດືອນ ທີ່ບັນດານັກສະແດງເຫຼົ່ານີ້ຈະຕ້ອງໄດ້ພ້ອມພຽງກັນຝຶກແອບ ໃຫ້ມີຄວາມກົມກຽວ ແລະ ສົມບູນແບບ ເພື່ອຮ່ວມເປັນເຈົ້າພາບທີ່ດີ ຕ້ອນຮັບບັນດາການນຳ, ນັກກິລາ ແລະ ມວນຊົນນັກທ່ອງທ່ຽວຈາກທົ່ວປະເທດ ທີ່ຈະເດີນທາງເຂົ້າຮ່ວມ ໃຫ້ສົມກັບງານມະຫະກຳລະດັບປະເທດ. ພິທີປະກາດບ້ານດົງນາສົບໃຕ້ ເມືອງສີໂຄດຕະບອງ ນະຄອນຫຼວງຈັນ ເປັນບ້ານພັດທະນາທາງດ້ານແຮງງານ ແລະ ສະຫວັດດີການສັງຄົມ ໄດ້ຈັດຂຶ້ນໃນວັນທີ 30 ຕຸລາ 2025 ຢູ່ທີ່ວັດຈອມໃຕ້ ບ້ານດົງນາສົບໃຕ້ ໂດຍການເຂົ້າຮ່ວມຂອງທ່ານ ສັນຕິ ວັນນະສຸກ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ທ່ານ ສົມເດັດ ວົງພູທອງ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງ. ທ່ານ ໄພທູນ ຍອດອຸດົມ ນາຍບ້ານດົງນາສົບໃຕ້ ໄດ້ຂຶ້ນຜ່ານບົດສະຫຼຸບຜົນການສ້າງຄອບຄົວບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມວ່າ ບ້ານດົງນາສົບໃຕ້ເປັນບ້ານໜຶ່ງໃນ 60 ບ້ານຂອງເມືອງສີໂຄດຕະບອງ ນະຄອນຫຼວງຈັນ, ມີ 620 ຄອບຄົວ, 802 ຫຼັງຄາເຮືອນ, ມີພົນລະເມືອງ 3,485 ຄົນ. ການປະກອບອາຊີບຂອງປະຊາຊົນແມ່ນແຕກຕ່າງກັນ, ທ່າແຮງຕົ້ນຕໍຂອງບ້ານແມ່ນການຄ້າ, ການບໍລິການ, ຫົວໜ່ວຍທຸລະກິດ, ຜູ້ປະກອບການ ແລະ ປະຊາຊົນ, ເຊິ່ງເປົ້າໝາຍຂອງໂຄງການ ເພື່ອຮັບປະກັນໃຫ້ປະຊາຊົນທີ່ເປັນກຳລັງແຮງພາຍໃນບ້ານ ມີວຽກເຮັດງານທຳ, ໄດ້ຮັບການພັດທະນາສີມື ແລະ ມີລາຍໄດ້ສົມເຫດສົມຜົນ, ມີການຄຸ້ມຄອງແຮງງານພາຍໃນ ແລະ ຕ່າງປະເທດຕາມກົດໝາຍ ແລະ ລະບຽບການ, ທັງໄດ້ຮັບຄວາມສະເໝີພາບ, ຄວາມສາມັກຄີ, ເອື້ອເຟື້ອ ທີ່ເປັນປະເພນີອັນດີງາມຂອງປະຊາຊົນພາຍໃນບ້ານ ໃຫ້ໄດ້ຮັບການສົ່ງເສີມຢ່າງກວ້າງຂວາງ, ໄປພ້ອມກັບການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນພາຍໃນບ້ານ, ເຂົ້າຮ່ວມການຈັດຕັ້ງປະຕິບັດແຜນພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມຢ່າງທົ່ວເຖິງ ແລະ ຮັບປະກັນການນຳພາ, ການຄຸ້ມຄອງທີ່ເປັນເອກະພາບ ແຕ່ຂັ້ນສູນກາງລົງຫາທ້ອງຖິ່ນຮາກຖານບ້ານ, ໄດ້ປຸກລະດົມປະຊາຊົນໃນເກນອາຍຸ 14 ຫາ 60 ປີ ມີສ່ວນຮ່ວມ, ມີພື້ນຖານໂຄງລ່າງທີ່ສະດວກ, ເຮັດໃຫ້ບ້ານມີການພັດທະນາຢ່າງຕໍ່ເນື່ອງ. ການຈັດຕັ້ງປະຕິບັດແມ່ນໄດ້ດຳເນີນຕາມສາມບາດກ້າວ ແລະ ຫ້າຂັ້ນຕອນຄື ບາດກ້າວກະກຽມ, ບາດກ້າວການປະຕິບັດຕົວຈິງ, ບາດກ້າວສະຫຼຸບຖອດຖອນບົດຮຽນ. ເວົ້າລວມແລ້ວ, ການຈັດຕັ້ງປະຕິບັດແມ່ນມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ປະຊາຊົນພາຍໃນບ້ານໄດ້ຮັບການສຶກສາອົບຮົມ, ຮຽນຮູ້ກົດລະບຽບດ້ານແຮງງານ ແລະ ສະຫວັດດີການສັງຄົມ, ມີວຽກເຮັດງານທຳຖືກຕ້ອງຕາມລະບຽບກົດໝາຍ. ສະມາຊິກໃນຄອບຄົວໄດ້ເຂົ້າກອງທຶນຊ່ວຍເຫຼືອເຊິ່ງກັນແລະກັນ, ມີຄວາມສາມັກຄີ, ມີຊີວິດການເປັນຢູ່ທີ່ດີ, ໄດ້ຮັບການຄຸ້ມຄອງດ້ານແຮງງານ. ໃນຕໍ່ໜ້າຍັງຈະໄດ້ເອົາໃຈໃສ່ສືບຕໍ່ ເພື່ອຮັບປະກັນໃຫ້ປະຊາຊົນທີ່ເປັນກຳລັງແຮງພາຍໃນບ້ານ ມີວຽກເຮັດງານທຳ, ມີການພັດທະນາສີມືແຮງງານຢ່າງສົມເຫດສົມຜົນ ແລະ ໄດ້ຮັບການຄຸ້ມຄອງແຮງງານທີ່ດີ, ມີຄວາມສະເໝີພາບ, ມີຄວາມສາມັກຄີ, ຮັບປະກັນ ແລະ ສົ່ງເສີມຂະຫຍາຍສິດເປັນເຈົ້າຂອງປະຊາຊົນພາຍໃນບ້ານ. ສະບາຍດີທ່ານຜູ້ຊົມ, ຕອນນີ້ຂ້າພະເຈົ້າຢືນຢູ່ທີ່ເດີ່ນພະທາດຫຼວງວຽງຈັນ, ເຊິ່ງຈະນຳທ່ານຜູ້ຊົມມາຕິດຕາມຮັບຊົມບັນຍາກາດຂອງການຕົບແຕ່ງບັນດາສະຖານທີ່ຕ່າງໆ ທີ່ມີຄວາມສຳຄັນ ເພື່ອຕ້ອນຮັບໃຫ້ແກ່ການຈັດງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ນີ້, ເຊິ່ງວ່າຈະມີຈຸດໃດແດ່ນັ້ນ ໄປຕິດຕາມຮັບຊົມພ້ອມກັນເລີຍ. ບັນຍາກາດບຸນນະມັດສະການພະທາດຫຼວງວຽງຈັນປີ 2025 ນີ້ເລີ່ມຄຶກຄື້ນແລ້ວ, ເຊິ່ງປັດຈຸບັນບັນດາຊາວຄ້າຂາຍກໍໄດ້ກະກຽມພື້ນທີ່ ແລະ ສິນຄ້າເຂົ້າມາຈຳໜ່າຍເປັນຈຳນວນຫຼາຍ. ບາງຮ້ານກໍແມ່ນເລີ່ມໃຫ້ບໍລິການຢ່າງເປັນທາງການແລ້ວ, ເຊິ່ງໃນຕອນແລງຂອງວັນທີ 30 ຕຸລານີ້ເຫັນວ່າ ຢູ່ເຂດບໍລິເວນຮອບນອກມີບັນດາຮ້ານຂາຍເຄື່ອງມາຂາຍເຕັມສອງຟາກທາງ ແລະ ມີພໍ່ແມ່ປະຊາຊົນຈຳນວນຫຼາຍໄດ້ເຂົ້າມາເລາະທ່ຽວງານບຸນແລ້ວ. ເຊິ່ງບັນດາຈຸດຫຼັກໆທີ່ໄດ້ມີການຕົບແຕ່ງຢ່າງສວຍງາມ ທີ່ເຫັນໄດ້ຢ່າງຊັດເຈນນັ້ນກໍແມ່ນ ຈຸດປະຕູໂຂງທາງເຂົ້າບຸນທາດຫຼວງ ທີ່ເປັນຮູບແຄນທັງສອງຟາກງົດງາມຕະການຕາ ແລະ ອີກຈຸດກໍແມ່ນບໍລິເວນຮອບນອກພະທາດຫຼວງ ກໍໄດ້ຕົບແຕ່ງດ້ວຍດອກບົວຫຼາກຫຼາຍສີສັນຢ່າງສວຍງາມອີກດ້ວຍ ເພື່ອໃຫ້ມວນຊົນ ແລະ ນັກທ່ອງທ່ຽວໄດ້ຖ່າຍຮູບເປັນທີ່ລະນຶກ ແລະ ທັງເຮັດໃຫ້ສະຖານທີ່ບຸນທາດຫຼວງມີການປະດັບປະດາທີ່ສວຍສົດງົດງາມ. ໂອກາດນີ້ທີມຂ່າວໂທລະພາບນະຄອນຫຼວງວຽງຈັນ ກໍໄດ້ມີໂອກາດສຳພາດທ່ານນາງ ຈັນນະພາ ວົງສະໝໍລະພູມ ປະທານບໍລິສັດ CNP ຜູ້ສຳປະທານສ້າງກິດຈະກຳໝູ່ບ້ານເຮືອນລາວ ຫຼື ນະພາເຮືອນລາວ ກໍໄດ້ໃຫ້ສຳພາດຕໍ່ສື່ມວນຊົນໃນການກະກຽມສະຖານທີ່ ແລະ ກິດຈະກຳຕ່າງໆວ່າ. ສະບາຍດີ, ເອື້ອຍໃນນາມປະທານຂອງບໍລິສັດ CNP ສຳຫຼວດຂຸດຄົ້ນບໍ່ແຮ່ຂາອອກຂາເຂົ້າຈຳກັດ, ເປັນບໍລິສັດໜຶ່ງທີ່ໄດ້ມີສ່ວນຮ່ວມໃນການຈັດກິດຈະກຳງານພະທາດຫຼວງ ປີນີ້ເປັນຄົບຮອບ 10 ປີຂອງບໍລິສັດ CNP ໄດ້ມີໂອກາດຮ່ວມຈັດກິດຈະກຳງານພະທາດຫຼວງຢູ່ໃນໝູ່ບ້ານເຮືອນລາວຫຼັງນີ້ເນາະ. ໂດຍພາບລວມແລ້ວ ກິດຈະກຳປີນີ້ເປັນຄົບຮອບ 10 ປີ. ກິດຈະກຳໝູ່ບ້ານເຮືອນລາວເປັນກິດຈະກຳໜຶ່ງທີ່ອະນຸລັກວັດທະນະທຳລາວ ເນື່ອງຈາກວ່າກິດຈະກຳໂຕນີ້ຈະເປັນການນຸ່ງຜ້າ ນຸ່ງສິ້ນ ວຽງຜ້າເຂົ້າມາ ແລ້ວກະມາເບິ່ງວິຖີຊີວິດ ແລ້ວກະເຮືອນຊານທີ່ແບບເກົ່າແກ່ສະໄໝລຸ້ນພໍ່ລຸ້ນແມ່ຂອງເຮົາ. ຈັ່ງຊັ້ນຫັ້ນ ໃນໂອກາດບຸນງານພະທາດຫຼວງປີ 2025 ນີ້ ຂ້າພະເຈົ້າເອງໃນນາມຜູ້ໄດ້ມີສ່ວນຮ່ວມຈັດກິດຈະກຳໃນໝູ່ບ້ານເຮືອນລາວ ກໍຢາກຂໍເຊີນຊວນບັນດາພໍ່ແມ່ປະຊາຊົນທົ່ວປະເທດເນາະ ໄດ້ມີໂອກາດມາງານພະທາດຫຼວງ ກໍຂໍໃຫ້ເຊີນເຂົ້າມາຢ້ຽມຊົມໃນໝູ່ບ້ານເຮືອນລາວເນາະ ມາເບິ່ງວິຖີຊີວິດ ແລ້ວກະໃນໝູ່ບ້ານເຮືອນລາວຫຼັງນີ້ເນາະ. ພວກຂ້າພະເຈົ້າເອງໃນນາມທີ່ຜູ້ມີສ່ວນຮ່ວມໃນການກະກຽມ ແລະ ເປັນເຈົ້າພາບ ຂໍສະແດງຄວາມຕ້ອນຮັບຢ່າງສຸດອົກສຸດໃຈ ແລະ ກໍຫວັງວ່າຈະມາເກັບຄວາມຊົງຈຳໃນໝູ່ບ້ານເຮືອນລາວນີ້ໄວ້ເນາະ. ໃນການຈັດກິດຈະກຳນີ້ກໍຄືວ່າເປັນວັດທະນະທຳອັນໜຶ່ງທີ່ສືບທອດກັນມາລະ ສ່ວນຫຼາຍແມ່ນເຂົ້າມາໃນເຮືອນລາວ. ຂ້າພະເຈົ້າກໍຢາກຂໍວ່າ ຖ້າໄດ້ເຂົ້າມາເຮືອນລາວແລ້ວ ກໍຢາກຂໍໃຫ້ຖ່າຍຊຸດ ປ່ຽນຊຸດລາວຄັ້ງໜຶ່ງໃນຊີວິດ ທີ່ວ່າອະນຸລັກວັດທະນະທຳ ໃສ່ສິ້ນລາວ ບ່ຽງຜ້າລາວ ໃສ່ເຄື່ອງລາວເຮົາແທ້ໆ ເປັນການສື່ສານວັດທະນະທຳ. ອັນນີ້ກໍແມ່ນການທີ່ໂມເມັນຂອງຜູ້ຈັດງານ ຢາກໃຫ້ມີກິດຈະກຳແບບນີ້ເນາະ. ແລະ ປີນີ້ພິເສດທີ່ສຸດ ໄດ້ຄົບຮອບ 10 ປີ, ທາງບໍລິສັດ CNP ເອງກໍໄດ້ມີລາງວັນເປັນພິເສດໃນການນຸ່ງຖືເຂົ້າມາ ແລ້ວກະການເປັນຄອນເທັນ ຫຼືວ່າການເຮັດກິດຈະກຳໃນການຢູ່ໃນໝູ່ບ້ານເຮືອນລາວນີ້ ພວກເຮົາກໍຈະມີລາງວັນໃຫ້ເນາະ, ກໍເປັນລາງວັນອັນເລັກໆນ້ອຍໆ ນ້ຳໃຈຈາກການສະໜັບສະໜູນຈາກພໍ່ແມ່ປະຊາຊົນ ແລ້ວກະນັກສື່ຂ່າວທົ່ວປະເທດ ແລ້ວກະບັນດານ້ອງໆທີ່ຈັດກິດຈະກຳ ແລະ ໄດ້ແຕ່ງຊຸດເຂົ້າມານີ້ ພວກເຮົາຈະມີຈັດກິດຈະກຳລາງວັນນີ້ ປີນີ້ເປັນປີພິເສດ ກໍຄືວ່າພວກເຮົາຈະມີຈັດກິດຈະກຳເລັກໆນ້ອຍໆ ແຕ່ວ່າມີຂອງລາງວັນໃຫ້ ກໍຄືຂ້າພະເຈົ້າເອງໃນນາມຜູ້ທີ່ໄດ້ລິເລີ່ມກໍ່ຕັ້ງນະພາເຮືອນລາວນີ້ເນາະ, ຂ້າພະເຈົ້າຕະຫຼອດເວລາ 10 ປີທີ່ຜ່ານມາ ຂ້າພະເຈົ້າເອງຕ້ອງສະແດງຄວາມຂອບອົກຂອບໃຈມາຢ່າງສູງ ມາຍັງການນຳພັກລັດທີ່ໃຫ້ການສະໜັບສະໜູນສົ່ງເສີມກິດຈະກຳໝູ່ບ້ານເຮືອນລາວເນາະ, ລວມທັງພໍ່ແມ່ປະຊາຊົນລາວທົ່ວປະເທດເນາະ, ບໍ່ວ່າຈະນະຄອນຫຼວງ ແລະ ຕ່າງແຂວງ ແລະ ພາຍໃນ ແລະ ຕ່າງປະເທດ ທີ່ໄດ້ຮັບການສະໜັບສະໜູນອຸ້ມຊູມາຕະຫຼອດ ແລະ ກະຄອມເມັນມາຕະຫຼອດ, ກະຖືວ່າໄດ້ຮັບການຕອບຮັບຢ່າງພາກພູມໃຈທີ່ຂ້າພະເຈົ້າໄດ້ຈັດກິດຈະກຳໝູ່ບ້ານເຮືອນລາວນີ້ຂຶ້ນມາ ແລ້ວກະເປັນການສື່ສານວັດທະນະທຳອັນໜຶ່ງທີ່ອົບອຸ່ນ. ຂ້າພະເຈົ້າກະຫວັງວ່ານະພາເຮືອນລາວ ເຖິງວ່າຈະຢູ່ໃນຈຸດໃດກະຢ່າ, ຕໍ່ໄປຂ້າພະເຈົ້າກະຄິດວ່າຈະໄດ້ຮັບການສະໜັບສະໜູນຈາກການນຳພັກລັດ ແລະ ກະພໍ່ແມ່ປະຊາຊົນບັນດາເຜົ່າທົ່ວປະເທດ ແລະ ຊາວຕ່າງປະເທດທີ່ໄດ້ເຂົ້າມາເຫັນສື່ເຖິງວັດທະນະທຳເຮືອນລາວ. ວັດທະນະທຳລາວເປັນວັດທະນະທຳໜຶ່ງທີ່ງົດງາມ. ຂ້າພະເຈົ້າກະຫວັງຢ່າງຍິ່ງວ່າຈະໄດ້ຮັບການຕອບຮັບ ແລະ ການສະໜັບສະໜູນອຸ້ມຊູຕະຫຼອດໄປ. ເຈົ້າ, ຂໍຂອບໃຈ. ນອກນີ້ ເພື່ອເປັນການສະເຫຼີມສະຫຼອງ 10 ປີນະພາເຮືອນລາວ, ຍັງມີກິດຈະກຳໃຫ້ຮ່ວມຫຼິ້ນເພື່ອລຸ້ນຮັບລາງວັນມູນຄ່າຫຼາຍກວ່າ 50 ລ້ານກີບ, ຈຳນວນຫ້າລາງວັນ. ພຽງແຕ່ທ່ານຖ່າຍຄລິບວິດີໂອ ຫຼື ຮູບພາບ ເຊິ່ງຖ່າຍທອດຄວາມສວຍງາມຂອງນະພາເຮືອນລາວ ຄຽງຄູ່ກັບບຸນທາດຫຼວງວຽງຈັນ ລົງຊ່ອງທາງຕິກຕັອກ ຫຼື ເຟສບຸກ ພ້ອມໃສ່ສາມແຮັດແທັກນີ້ ແຮັດແທັກນະພາເຮືອນລາວ, ແຮັດແທັກນະພາເຮືອນລາວພະທາດຫຼວງວຽງຈັນ, ແຮັດແທັກນະພາເຮືອນລາວຄົບຮອບ 10 ປີ, ກໍມີສິດລຸ້ນຮັບລາງວັນກັນແລ້ວ. ວັນທີ 29 ຕຸລາ 2025 ຢູ່ທີ່ສະໂມສອນຫ້ອງວ່າການເມືອງໄຊພູທອງ ແຂວງສະຫວັນນະເຂດ ໄດ້ຈັດພິທີປະກາດການຈັດຕັ້ງພະນັກງານນຳພາຄຸ້ມຄອງຂອງເມືອງຂຶ້ນຢ່າງເປັນທາງການ ໂດຍການເປັນປະທານຂອງສະຫາຍ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງສະຫວັນນະເຂດ, ພ້ອມດ້ວຍບັນດາກຳມະການປະຈຳພັກແຂວງ, ກຳມະການພັກແຂວງ, ບັນດາຄະນະບໍລິຫານງານພັກເມືອງໄຊພູທອງ, ຄະນະພັກຮາກຖານ, ໜ່ວຍພັກຮາກຖານອ້ອມຂ້າງເມືອງເຂົ້າຮ່ວມ. ສະຫາຍ ນາງ ດາວວອນ ໄຊສຸລຽນ ຮອງເລຂາຄະນະບໍລິຫານງານພັກແຂວງ, ເລຂາຄະນະບໍລິຫານງານພັກເມືອງໄຊພູທອງ ກໍໄດ້ຂຶ້ນຜ່ານບົດສະຫຼຸບການນຳພາຊີ້ນຳຂອງອົງຄະນະບໍລິຫານງານພັກເມືອງໃນໄລຍະຜ່ານມາ, ເຊິ່ງສະຫາຍໄດ້ຍົກໃຫ້ເຫັນຜົນງານອັນພົ້ນເດັ່ນຫຼາຍດ້ານ. ຈາກນັ້ນ ສະຫາຍ ອ່ອນລຳພັນ ບົວສີແກ້ ວ, ກຳມະການພັກແຂວງ, ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການຍົກຍ້າຍບ່ອນປະຈຳການຂອງຄະນະບໍລິຫານງານພັກແຂວງ ແລະ ບົ່ງຕົວແຕ່ງຕັ້ງເລຂາຄະນະບໍລິຫານງານພັກເມືອງໄຊພູທອງຜູ້ໃໝ່, ຍົກຍ້າຍສະຫາຍນາງ ດາວວອນ ໄຊສຸລຽນ ຮອງເລຂາຄະນະບໍລິຫານງານພັກແຂວງ, ເລຂາຄະນະບໍລິຫານງານພັກເມືອງໄຊພູທອງ ມາປະຈຳການຢູ່ຫ້ອງວ່າການແຂວງ, ບົ່ງຕົວແຕ່ງຕັ້ງປະລິນຍາເອກ ວັນແສງ ແກ້ວບຸນພັນ ກຳມະການພັກແຂວງ ເປັນເລຂາຄະນະບໍລິຫານງານພັກເມືອງໄຊພູທອງຜູ້ໃໝ່. ຈາກນັ້ນ ສະຫາຍ ບຸນໂຈມ ອຸບົນປະເສີດ ກໍໄດ້ໃຫ້ກຽດມອບມະຕິຕົກລົງຂອງຄະນະປະຈຳພັກແຂວງ ໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງຢ່າງສົມກຽດ. ຈາກນັ້ນກໍໄດ້ພ້ອມກັນເຊັນບົດບັນທຶກລະຫວ່າງເລຂາຄະນະບໍລິຫານງານພັກເມືອງຜູ້ເກົ່າ ແລະ ຜູ້ໃໝ່ ໂດຍການສ່ອງໜ້າຂອງປະທານ ແລະ ພາກສ່ວນທີ່ກ່ຽວຂ້ອງຈາກຂັ້ນແຂວງ ແລະ ຂັ້ນເມືອງເຂົ້າຮ່ວມເປັນສັກຂີພິຍານ. ໃນຕອນທ້າຍຂອງພິທີ, ສະຫາຍ ບຸນໂຈມ ອຸບົນປະເສີດ ໄດ້ມີຄຳເຫັນໂອ້ລົມ. ກ່ອນອື່ນກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດ ແລະ ການນຳພາຊີ້ນຳຂອງຄະນະບໍລິຫານງານພັກເມືອງ ຕະຫຼອດໄລຍະຜ່ານມາ ທີ່ໄດ້ສຸມທຸກສະຕິປັນຍາ ເຫື່ອແຮງເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ເວົ້າລວມ, ເວົ້າສະເພາະກໍຄືເມືອງໄຊພູທອງ ທີ່ຍາດໄດ້ຜົນງານອັນພົ້ນເດັ່ນມາໄດ້ຫຼາຍດ້ານ. ພ້ອມກັນນັ້ນຍັງໄດ້ຮຽກຮ້ອງມາຍັງຜູ້ຮັບໜ້າທີ່ໃໝ່ ຈົ່ງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ເອົາໃຈໃສ່ສຶກສາອົບຮົມທາງດ້ານການເມືອງແນວຄິດ, ເຕົ້າໂຮມຄວາມສາມັກຄີ, ບັນດາສະຫາຍສະມາຊິກພັກ, ພະນັກງານລັດຖະກອນ ແລະ ປະຊາຊົນບັນດາເຜົ່າ, ສືບຕໍ່ຍຶດໝັ້ນ ແລະ ຈັດຕັ້ງປະຕິບັດວຽກງານຕາມແນວທາງນະໂຍບາຍຂອງພັກລັດ, ປະຕິບັດຫຼັກການລວມສູນປະຊາທິປະໄຕ, ເອົາໃຈໃສ່ໃນການນຳພາ, ຊີ້ນຳວຽກງານທີ່ຕົນເອງຮັບຜິດຊອບຢ່າງຕັ້ງໜ້າ, ປັບປຸງແບບແຜນວິທີເຮັດວຽກໃຫ້ຮັດກຸມ, ມີ ຕາມການລາຍງານຂອງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງເມິງ ແຂວງບໍ່ແກ້ວ ໃຫ້ຮູ້ວ່າ ຊາວກະສິກອນໃນທົ່ວເມືອງເມິງໄດ້ເລີ່ມລົງມືເກັບກ່ຽວເຂົ້ານາປີ ມາຕັ້ງແຕ່ຕົ້ນເດືອນຕຸລາ 2025 ເປັນຕົ້ນມາ ແລະ ມາຮອດປັດຈຸບັນ ການເກັບກ່ຽວສຳເລັດໄປແລ້ວ 65 ສ່ວນຮ້ອຍ ແລະ ການຟັດເຂົ້າ ຕີເຂົ້າສຳເລັດ 25 ສ່ວນຮ້ອຍ ໃນເນື້ອທີ່ 1,228 ເຮັກຕາໃນທົ່ວເມືອງ. ໃນນີ້ປູກພືດເປັນສິນຄ້າປະເພດປູກມັນຕົ້ນ 198.16 ເຮັກຕາ, ໝາກເດືອຍ 13 ເຮັກຕາ, ໝາກງາ 21 ເຮັກຕາ, ສາລີແຂງ 7.4 ເຮັກຕາ ເພື່ອເປັນສິນຄ້າສົ່ງອອກ, ເຮັດໃຫ້ປະຊາຊົນມີລາຍຮັບດີຂຶ້ນ. ໃນທົ່ວເມືອງເມິງມີຫ້າກຸ່ມບ້ານຄື ກຸ່ມບ້ານນ້ຳເມິງ, ກຸ່ມບ້ານນ້ຳຍູ້, ກຸ່ມບ້ານຊຽງດາວ, ກຸ່ມບ້ານຜາດຳ ແລະ ກຸ່ມບ້ານຫົວນ້ຳຄາ, ປະກອບມີ 28 ບ້ານ. ຊາວກະສິກອນແມ່ນໄດ້ເອົາໃຈໃສ່ຂຸ້ນຂ້ຽວເກັບກ່ຽວມ້ຽນມັດເຂົ້ານາປີຂອງຕົນດ້ວຍຄວາມເອົາໃຈໃສ່ ແລະ ເປັນຂະບວນຟົດຟື້ນ. ໃນນີ້ ໄຮ່ເນີນສູງ ກໍໄດ້ເກັບກ່ຽວມ້ຽນມັດສຳເລັດ 75 ສ່ວນຮ້ອຍ ໃນເນື້ອທີ່ 700.35 ເຮັກຕາ ແລະ ຄາດວ່າການເກັບກ່ຽວເຂົ້ານາປີຂອງຊາວກະສິກອນໃນທົ່ວເມືອງ ແມ່ນຈະໃຫ້ສຳເລັດ 100 ສ່ວນຮ້ອຍ ໃນທ້າຍເດືອນພະຈິກ 2025 ທີ່ຈະມາເຖິງນີ້. ພາຍຫຼັງການເກັບກ່ຽວມ້ຽນມັດເຂົ້ານາປີສຳເລັດແລ້ວ, ທາງຫ້ອງການກະສິກຳຍັງມີແຜນຈະສືບຕໍ່ລົງຊຸກຍູ້ພໍ່ແມ່ປະຊາຊົນບັນດາເຜົ່າເຮັດນາແຊງໃນບ່ອນທີ່ມີເງື່ອນໄຂສະດວກ ແລະ ປູກພືດສະບຽງອາຫານຕາມລະດູການ ເປັນຕົ້ນ ໝາກເຜັດ, ຖົ່ວດິນ, ສາລີຫວ່ານ, ຖົ່ວຍາວ, ໝາກແຕງ, ໝາກເຂືອ, ໝາກນັດ, ເຜືອກ, ມັນ, ຂີງ ແລະ ພືດອື່ນໆອີກດ້ວຍ. ວັນທີ 27 ຕຸລາ 2025 ຜ່ານມານີ້, ພາຍໃຕ້ການຊີ້ນຳນຳພາໂດຍທ່ານ ພອນເພັດ ໄຊປັນຍາ ຮອງເຈົ້າເມືອງອາດສະພັງທອງ, ທ່ານ ຈັນທະບານ ຄຳມະຫາລາດ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງອາດສະພັງທອງ, ມີບັນດາຫົວໜ້າ, ຮອງຫົວໜ້າຫ້ອງການ, ກົມກອງ, ພະນັກງານອ້ອມຂ້າງເມືອງເຂົ້າຮ່ວມ. ຂົວຫ້ວຍພະນອມ ເປັນຂົວທີ່ນອນຢູ່ໃນເສັ້ນທາງລະຫວ່າງບ້ານຫ້າບ້ານ ແລະ ເມືອງຫ້າເມືອງ, ເປັນຂົວເຫຼັກເຊິ່ງປູພື້ນດ້ວຍໄມ້. ນັ້ນແມ່ນສາເຫດທີ່ເຮັດໃຫ້ພື້ນຂົວດັ່ງກ່າວເປ່ເພເສຍຫາຍໃນລະດູຝົນທີ່ຜ່ານມາ ແລະ ໄດ້ພົບບັນຫາຄວາມຫຍຸ້ງຍາກ. ການອອກແຮງງານສ້ອມແປງຂົວຫ້ວຍພະນອມຄັ້ງນີ້, ການນຳເມືອງອາດສະພັງທອງໄດ້ຕິດຕໍ່ປະສານສົມທົບທຶນປະກອບກັນກັບການນຳເມືອງອາດສະພອນ ເພື່ອປະກອບສ່ວນເຂົ້າໃນການຊື້ວັດຖຸໃນການສ້ອມແປງຂົວດັ່ງກ່າວ ເຊັ່ນ ເຫຼັກຕະປູ, ໄມ້ປູ, ປູພື້ນ ແລະ ອື່ນໆ, ໂດຍການເປັນກຽດມອບຂອງທ່ານ ພອນເພັດ ໄຊປັນຍາ ຮອງເຈົ້າເມືອງອາດສະພັງທອງ ແລະ ເປັນກຽດຮັບໂດຍທ່ານ ບຸນລັດ ລໍບານເຢັນ ເລຂາຄະນະບໍລິຫານງານພັກເມືອງອາດສະພອນ, ໂດຍຊ້ອງໜ້າກັບບັນດາພະນັກງານທີ່ມາຮ່ວມສ້າງຂະບວນການຄັ້ງນີ້. ການສ້ອມແປງຂົວຫ້ວຍພະນອມໃນຄັ້ງນີ້ ແມ່ນການເຮັດຮ່ວມກັນລະຫວ່າງເມືອງອາດສະພັງທອງ ແລະ ເມືອງອາດສະພອນ ມີຄວາມສາມັກຄີແໜ້ນແຟ້ນຂຶ້ນກວ່າເກົ່າ, ທັງເປັນການສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ, ກໍຄືສ້າງຂະບວນການສະເຫຼີມສະຫຼອງສອງວັນປະຫວັດສາດຂອງຊາດ, ວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ 13 ທັນວາ 2025 ຄົບຮອບ 105 ປີ ທີ່ຈະມາເຖິງໃນມໍ່ໆນີ້ ແລະ ເປັນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 10 ທີ່ໄດ້ຮັບຜົນສຳເລັດຢ່າງສະຫງ່າຜ່າເຜີຍ, ພ້ອມທັງຢູ່ໃນໄລຍະທີ່ກຳລັງຜັນຂະຫຍາຍມະຕິ 9 ຂອງອົງຄະນະພັກເມືອງ, ມະຕິ 10 ຂອງອົງຄະນະພັກແຂວງສະຫວັນນະເຂດ ຢ່າງເປັນຂະບວນຟົດຟື້ນກວ້າງຂວາງ. ເພື່ອເປັນການຮັບປະກັນຄວາມປອດໄພ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະດວກແກ່ພໍ່ແມ່ປະຊາຊົນທີ່ຈະເດີນທາງມາຮ່ວມງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ນີ້. ດັ່ງນັ້ນ, ພັນໂທ ສັງຄົມ ພົມມະລາດ ຫົວໜ້າພະແນກຕຳຫຼວດຈະລາຈອນ, ຫ້ອງຕຳຫຼວດ ປກສ ນະຄອນຫຼວງວຽງຈັນ ກໍໄດ້ໃຫ້ສຳພາດເຖິງການກຽມຄວາມພ້ອມໃນການລະບາຍການສັນຈອນທີ່ຈະມີຄວາມແອອັດ ໃນລະຫວ່າງວັນທີ 1 ຫາ 5 ພະຈິກ 2025 ຕໍ່ກັບທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາວ່າ, ບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ຄາດວ່າຈະມີຄວາມຫຍຸ້ງຍາກ ແລະ ມີຄວາມສັບສົນກວ່າປີຜ່ານມາ, ຍ້ອນວ່າມີຫຼາຍເສັ້ນທາງທີ່ກຳລັງມີການສ້ອມແປງບໍ່ທັນສຳເລັດ, ໂດຍສະເພາະການກໍ່ສ້າງແລວເສັ້ນທາງລົດເມດ່ວນ BRT ບາງຈຸດເຮັດໃຫ້ເສັ້ນທາງມີຄວາມຄັບແຄບລົງ. ແລະ ສຳລັບບຸນນະມັດສະການພະທາດຫຼວງປີນີ້, ທາງເຈົ້າໜ້າທີ່ຕຳຫຼວດຈະລາຈອນ ພວກຂ້າພະເຈົ້າກໍຄາດກະວ່າສະພາບການສັນຈອນຈະມີຄວາມຫຍຸ້ງຍາກ ແລະ ກໍຈະມີຄວາມສັບສົນຫຼາຍ. ຄືພວກເຮົາໄດ້ຮູ້ນຳກັນນັ້ນແລ້ວເນາະ, ບຸນທາດຫຼວງທີ່ຜ່ານມາ ຄືພວກເຮົາໄດ້ຮູ້ວ່າຖະໜົນໄກສອນ ພົມວິຫານ ແລະ ກໍຖະໜົນຕ່າງໆນັ້ນ ຄັນວ່າມັນກວ້າງ ແຕ່ວ່າການສັນຈອນມັນກໍຍັງແອອັດສັບສົນຢູ່ເນາະ. ແຕ່ມາຮອດປີນີ້ນີ້ ຫຼາຍເສັ້ນທາງກໍກຳລັງສ້ອມແປງບໍ່ທັນສຳເລັດ ແລະ ກະຖະໜົນໄກສອນ ພົມວິຫານ, ຖະໜົນເສດຖາທິລາດ, ຖະໜົນສຸພານຸວົງຕ່າງໆ ເພິ່ນໄດ້ມີການກໍ່ສ້າງແລວເສັ້ນທາງລົດ BRT ທັບຊ້ອນເສັ້ນທາງດັ່ງກ່າວນັ້ນ ຈຶ່ງເຮັດໃຫ້ເສັ້ນທາງຫັ້ນຄ່ອນຂ້າງຄັບແຄບເຂົ້າຕື່ມອີກເນາະ. ເພື່ອກຽມຮັບມືກັບສະພາບການດັ່ງກ່າວນັ້ນເນາະ, ກຽມຮັບມືກັບສະພາບການສັນຈອນທີ່ຈະແອອັດດັ່ງກ່າວນັ້ນ, ທາງຕຳຫຼວດຈະລາຈອນພວກຂ້າພະເຈົ້າ ພາຍໃຕ້ການຊີ້ນຳຂອງທາງຫ້ອງຕຳຫຼວດຂອງກອງບັນຊາການ ປກສ ນະຄອນຫຼວງວຽງຈັນ ກໍຄືກົມຕຳຫຼວດຈະລາຈອນ ພວກຂ້າພະເຈົ້ານີ້ແມ່ນໄດ້ສົມທົບກັນກັບກອງຕຳຫຼວດຈະລາຈອນບັນດາເມືອງທັງເກົ້າຕົວເມືອງນີ້ແຫຼະ ມີການວາງແຜນ ກຳນົດເອົາກຳລັງຕຳຫຼວດຈະລາຈອນນີ້ຈຳນວນ 537 ສະຫາຍ ໃຫ້ລົງໄປປະຈຳການຢູ່ຕາມຈຸດ ຢູ່ຕາມສາຍທາງຕ່າງໆ ບໍ່ວ່າຈະເປັນເຂດວົງໃນ, ເຂດວົງແຫວນອ້ອມຮອບເດີ່ນພະທາດຫຼວງ, ເຂດວົງນອກ ແລະກະບັນດາຈຸດທີ່ມີປ້ອມຕຳຫຼວດຈະລາຈອນຕັ້ງຢູ່ຕາມປະຕູເຂົ້າອອກເມືອງຕ່າງໆເນາະ ທັງໝົດມີ 112 ຈຸດ. ຂ້າພະເຈົ້າຂໍຕາງໜ້າໃຫ້ຄະນະພັກຄະນະບັນຊາຂອງຕຳຫຼວດຈະລາຈອນແຕ່ລະຂັ້ນ ຂໍຮຽກຮ້ອງມາຍັງບັນດາທ່ານນັກຂັບຂີ່ ກໍຄືຜູ້ໃຊ້ລົດໃຊ້ຖະໜົນທຸກໆທ່ານ ເປັນແນວໃດກໍຂໍໃຫ້ບັນດາທ່ານອົດທົນ ໃຫ້ເອົາໃຈໃສ່ປະຕິບັດຕາມກົດລະບຽບການສັນຈອນຢ່າງເຂັ້ມງວດ. ເຖິງວ່າທາງຊິຫຍຸ້ງຍາກເນາະ ເຖິງວ່າການສັນຈອນມັນຊິໄປຊ້າໆ ກໍຂໍໃຫ້ບັນດາທ່ານຈົ່ງອົດທົນເນາະ ໃຫ້ປະຕິບັດຕາມປະກາດແຈ້ງການຂອງທາງ ປກສ ນະຄອນຫຼວງວຽງຈັນ. ຂໍໃຫ້ທ່ານປະຕິບັດຕາມປະກາດແຈ້ງການຂອງພະແນກໂຍທາທິການ ແລະ ຂົນສົ່ງ ທີ່ເພິ່ນໄດ້ກຳນົດອອກມາວ່າໃຫ້ບັນດາທ່ານນັ້ນຕ້ອງໄດ້ນຳໃຊ້ການບໍລິການລົດເມຟຣີຄືແນວໃດເນາະ ກໍຂໍໃຫ້ທ່ານປະຕິບັດຕາມນັ້ນຢ່າງເຂັ້ມງວດ. ແຕ່ທີ່ສຳຄັນທີ່ສຸດກໍແມ່ນຂໍຮຽກຮ້ອງໃຫ້ບັນດາທ່ານເອົາໃຈໃສ່ ຄື ໜຶ່ງ ຖ້າຫາກວ່າທ່ານໄດ້ດື່ມເຫຼົ້າ ຫຼື ສິ່ງຂອງມຶນເມົາແລ້ວ ແມ່ນບໍ່ໃຫ້ຂັບຂີ່ລົດຢ່າງເດັດຂາດບັນດາທ່ານ. ບຸນທາດຫຼວງປີກາຍນີ້ມີຫຼາຍຄົນມາທ່ຽວງານບຸນນະມັດສະການພະທາດຫຼວງເນາະ ເວລາມາຫຼິ້ນມາທ່ຽວມາທຳບຸນແລ້ວ ເວລາຊິກັບຄືນມາບ້ານເມືອງເຮືອນ ແລ້ວກໍໄປເກີດອຸບັດຕິເຫດ ມີຫຼາຍຄົນເປັນແບບນັ້ນບັນດາທ່ານເນາະ. ອັນນີ້ແມ່ນຂໍຮຽກຮ້ອງແທ້ໆ ຖ້າໄດ້ດື່ມສິ່ງມຶນເມົາແລ້ວ ແມ່ນຢ່າຂັບຂີ່ລົດຢ່າງເດັດຂາດ. ອັນທີສອງ ຢ່າໃຊ້ຄວາມໄວເກີນກຳນົດເນາະ. ຢູ່ໃນຕົວເມືອງ ເພິ່ນບໍ່ໃຫ້ເກີນ 40 ກິໂລແມັດຕໍ່ຊົ່ວໂມງ ຫຼືວ່າຄັນຖ້າຫາກວ່າຢູ່ໃນເຂດອ້ອມຮອບເດີ່ນພະທາດຫຼວງ ລົດຫຼາຍ ແນ່ນອນເຮົາຈະແລ່ນໃຊ້ຄວາມໄວໃຫ້ມັນຕາມໃຈຕົວເຮົາເອງບໍ່ໄດ້ເນາະ ລົດມັນຈະຕ້ອງໄດ້ຈີ້ທ້າຍກັນໄປ ຄ່ອຍໆໄປຕາມໆກັນ. ຕຳຫຼວດຈະລາຈອນພວກຂ້າພະເຈົ້າກໍພະຍາຍາມຢ່າງເຕັມທີ່ຢູ່ແລ້ວ. ບາງເທື່ອມັນໃຫ້ທ່ານແລ່ນໄວບໍ່ໄດ້ ທ່ານກໍຕ້ອງໄດ້ໃຈເຢັນ ສຸຂຸມ ຮອບຄອບ ບໍ່ໃຫ້ໃຊ້ຄວາມໄວເກີນກຳນົດ ໃຫ້ຄ່ອຍໄປຄ່ອຍມາເນາະ. ເພື່ອເປັນການອຳນວຍຄວາມສະດວກໃຫ້ກັບມວນຊົນຜູ້ມາທ່ຽວບຸນ ແລະ ຫຼຸດຜ່ອນຄວາມແອອັດຂອງພາຫະນະຕ່າງໆ. ດັ່ງນັ້ນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ກໍໄດ້ເປີດໃຫ້ບໍລິການຂົນສົ່ງມວນຊົນດ້ວຍລົດເມດ່ວນ BRT, ລົດເມສາທາລະນະ ໂດຍບໍ່ໄດ້ເສຍຄ່າປີ້ລົດ, ຊຶ່ງຈະເລີ່ມແຕ່ເວລາ 17 ໂມງ 00 ຫາ 23 ໂມງ 00 ແລະ ຫ້າມພາຫະນະທຸກປະເພດເຂົ້າຊົມໃຊ້ຢ່າງເດັດຂາດ. ພາຍຫຼັງຈາກສິ້ນສຸດການໃຫ້ບໍລິການ, ລົດສ່ວນຕົວ ຫຼື ລົດບໍລິການສາທາລະນະພາກເອກະຊົນຕ່າງໆ ຈຶ່ງສາມາດນຳໃຊ້ໄດ້. ສຳລັບພໍ່ແມ່ປະຊາຊົນຜູ້ໃຊ້ລົດໃຊ້ຖະໜົນ ທີ່ມີຈຸດປະສົງຈະເຂົ້າມາທ່ຽວໃນງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ນີ້, ຈົ່ງປະຕິບັດຕາມຄຳແນະນຳ ແລະ ຂໍ້ກຳນົດຂອງເຈົ້າໜ້າທີ່ຢ່າງເຂັ້ມງວດ, ເພື່ອຮ່ວມກັນຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ອຳນວຍຄວາມສະດວກໃຫ້ແກ່ການເດີນທາງມາທ່ຽວງານບຸນຄັ້ງນີ້ ໃຫ້ມີຄວາມເບີກບານມ່ວນຊື່ນ ແລະ ມີຄວາມປອດໄພ. ງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ຈັດຂຶ້ນຢ່າງຍິ່ງໃຫຍ່ເປັນເວລາ 5 ວັນ, ນັບແຕ່ວັນທີ 1 ຫາ 5 ພະຈິກ 2025 ຖືເປັນປາງບຸນໃຫຍ່ຂອງປະຊາຊົນລາວຊາວພຸດທີ່ເຄີຍປະຕິບັດສືບທອດກັນມາແຕ່ບູຮານນະການ, ນອນຢູ່ໃນຮີດ 12 ຄອງ 14 ຂອງລາວ. ຖືເປັນການເຕົ້າໂຮມຄວາມສາມັກຄີຮັກແພງອັນເປັນມູນເຊື້ອ, ທັງເປັນການປົກປັກຮັກສາ, ຊຸກຍູ້ສົ່ງເສີມວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວໄວ້ໃຫ້ຍືນຍົງ. ການຈັດງານບຸນດັ່ງກ່າວກໍເພື່ອເຕົ້າໂຮມຄວາມສາມັກຄີປວງຊົນລາວທັງຊາດ, ໃຫ້ໝົດທຸກຄົນພາຍໃນຊາດໄດ້ຮັບຮູ້ ແລະ ມີຄວາມເອກອ້າງທະນົງໃຈໃນຄວາມເປັນຊາດລາວ ທີ່ມີມູນເຊື້ອດຸໝັ່ນ, ມີຫົວຄິດປະດິດສ້າງ ແລະ ສືບຕໍ່ອະນຸລັກປົກປັກຮັກສາ ແລະ ເສີມຂະຫຍາຍຄຸນຄ່າຂອງມໍລະດົກວັດທະນະທຳອັນຍອດຍິ່ງໃຫ້ຄົງຢູ່ຄູ່ຄົນລາວ, ຊາດລາວ, ຊາວນະຄອນຫຼວງວຽງຈັນ ກໍຄືຊາວພຸດຕະຫຼອດໄປ. ພ້ອມນັ້ນ, ພາຍໃນງານຍັງເປັນການຟື້ນຟູເສດຖະກິດ, ຊຸກຍູ້ການທ່ອງທ່ຽວ, ສົ່ງເສີມສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ODOP ແລະ ສິນຄ້າ SME ເພື່ອສົ່ງເສີມການທ່ອງທ່ຽວລາວທ່ຽວລາວ ຕາມທິດສີຂຽວ ແລະ ຍືນຍົງ. ພ້ອມທັງຖືເອົາໂອກາດງານບຸນນະມັດສະການພະທາດຫຼວງ ເປັນການເຕົ້າໂຮມຄວາມສາມັກຄີຮັກແພງ ອັນເປັນມູນເຊື້ອ ເພື່ອສະແດງເຖິງຄວາມກະຕັນຍູຮູ້ບຸນຄຸນຕໍ່ບັນພະບຸລຸດ, ຕໍ່ຜູ້ນຳພາປົກປັກຮັກສາ ແລະ ພັດທະນາປະເທດຊາດ, ພ້ອມທັງສ້າງສີສັນບັນຍາກາດໃຫ້ຟົດຟື້ນມ່ວນຊື່ນ, ຮັກສາໄດ້ມູນເຊື້ອວັດທະນະທຳອັນດີງາມ ແລະ ເພື່ອຜັນຂະຫຍາຍແນວທາງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການຊຸກຍູ້ສົ່ງເສີມການທ່ອງທ່ຽວ, ສົ່ງເສີມການຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ສິນຄ້າຄອບຄົວຕົວແບບ ແລະ ອື່ນໆ. ພາຍໃນງານບຸນປີນີ້ ເຫັນໄດ້ວ່າມີກິດຈະກຳຫຼາກຫຼາຍຢ່າງ, ບໍ່ວ່າຈະເປັນກິດຈະກຳທາງປະເພນີ ແລະ ງານວາງສະແດງສິນຄ້າໄດ້ຈັດຂຶ້ນຢູ່ສອງບ່ອນ, ຢູ່ທີ່ເດີ່ນພະທາດຫຼວງຮອບນອກ ແລະ ສູນການຄ້າລາວໄອເຕັກ, ເຊິ່ງຈະມີປະເພດສິນຄ້າທົ່ວໄປ, ເສື້ອຜ້າ, ເຄື່ອງຫຼິ້ນ, ອາຫານ, ເຄື່ອງດື່ມ, ເຂົ້າຫຼາມ, ປີ້ງໄກ່, ສິນຄ້າ ODOP ແລະ ສິນຄ້າປະເພດອື່ນໆຫຼາກຫຼາຍໄວ້ຄອຍບໍລິການ. ເວົ້າສະເພາະການນຸ່ງຖືເຂົ້າຮ່ວມພິທີ, ຜູ້ຍິງຕ້ອງນຸ່ງສິ້ນທີ່ມີຕີນຈົບງາມ, ຜູ້ຊາຍຕ້ອງນຸ່ງໂສ້ງທີ່ສຸພາບຮຽບຮ້ອຍ ຫຼື ນຸ່ງຜ້າສະໂຫຼງທີ່ເປັນເອກະລັກຂອງຄົນລາວ. ເວລາເຂົ້າກາບໄຫວ້ພະທາດຫຼວງ, ສາມາດມາທ່ຽວຊົມກາບໄຫວ້ສັກກາລະບູຊາໄດ້ທຸກໆວັນໃນໄລຍະງານບຸນ ເວລາ 8 ໂມງ 00 ຫາ 17 ໂມງ 00. ດັ່ງນັ້ນ, ຂໍເຊີນຊວນປວງຊົນລາວ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ມາຮ່ວມງານບຸນນະມັດສະການພະທາດຫຼວງປະຈຳປີ 2025 ຢ່າງເບີກບານມ່ວນຊື່ນ, ຮັກສາໄດ້ຮີດຄອງປະເພນີອັນດີງາມ, ຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຈົບງາມເປັນຢ່າງດີ.